ຊື້ດອກກຸຫຼາບໃຫ້ເດີ 14 ກຸມພານີ້ນະ. ຢ່າງໜ້ອຍພໍແລ້ວ ພໍແລ້ວນະ ພໍແລ້ວ ຄວັນ ຄວັນ. ບັນດາສັດທຸກຊະນິດ ສັດຢ້ານຫຍັງທີ່ສຸດ? ເຮົານີ້ຢ້ານງູ. ຄົນອັນດຽວກັນ ຄົນອັນດຽວກັນ ບໍ່ໃຈອັນດຽວກັນນະ ເລີຍ ໂອ້ຍ ໂອ້ຍເນາະ. ບັນດາອາຫານນີ້ມັກຫຍັງທີ່ສຸດ? ເຮົານີ້ມັກ ຈັກມັກຫຍັງເນາະ ມັກກິນຫຍັງ? ມັກກິນຂະໜົມ ມັກກິນຂະໜົມ ເຊື່ອຢູ່ ປະເພດກັບເຂົ້າຫັ້ນລະ ກັບເຂົ້າ ອັນນີ້ມັນເປັນຂອງຫວານເນາະ ກະຂະໜົມນີ້ ເຊື່ອຢູ່ວ່ານ້ອງເພິ່ນມັກຂະໜົມ ປະເພດກັບເຂົ້າ ໃຫ້ຍາມໃດກໍແມ່ນເບິດຍາມນັ້ນ ປະເພດກັບເຂົ້າຈະມັກພວກແບບວ່າອາຫານ ລາບຊີ້ນ ປີ້ງໄກ່ ປີ້ງປາ ຊີ້ນະ ຫຍັງອີກລະ? ແກງໜໍ່ໄມ້ ຕຳ ແກງໜໍ່ໄມ້ ຕຳບັກຫຸ່ງ ປະມານນີ້ ເລີຍ ສອງຢ່າງ. ເອີ ບັນດາຜູ້ຊາຍມັກໃຜທີ່ສຸດ? ມັກໃຜທີ່ສຸດ ກໍມີຢູ່. ເອີ ບັນດາສີຕ່າງໆນີ້ ສີເຫຼືອງ ສີຂຽວ ສີເຫຼືອງ ສີຊົມພູ ສີ ມັກສີຫຍັງທີ່ສຸດ? ມັກ ຖ້າແມ່ນມັກອີ່ຫຼີເລີຍ ສີຊົມພູ. ແລ້ວກະສີຟ້າ ໃນອຽນ. ເອີ ແມ່ນ ເຮົາຂີ້ດຽດ ບໍ່ໄດ້ເລີຍແມ່ນບໍ່? ປາໄຫຼ. ມັກຄົນແບບໃດ? ຫານີ້ ມັກຄົນອວບ ໆ ມັກຄົນອວບ ໆ ເລີຍ. ຕຸ້ຍຫຼືຈ່ອຍ? ພໍດີອວບ ພໍດີອວບ ແລ້ວກະພໍດີຄົນຂາວໆນະ. ມັກຄົນຂາວ ໆ ເລີຍ ມັກຄົນຂາວ ເລີຍ ແມ່ນແຫຼະ. ບໍ່ຕຸ້ຍບໍ່ຈ່ອຍປານໃດ ເລີຍ. ມັກຄົນສູງຫຼືຄົນຊ່ຳໃດ? ມັກຄົນສູງໜ້ອຍໜຶ່ງ. ສູງກວ່າເຮົາວ່າຊັ້ນ. ສູງກວ່າເຈົ້າຈັກໜ້ອຍໜຶ່ງ. ເລີຍ. ບໍ່ໃຫ້ເຕ້ຍກວ່າ. ເລີຍ. ແຫ້ງລຽບຮ້ອຍ ບາດນີ້ກໍໄດ້. ອູ້ຢາ ຈັບໄດ້ແລ້ວບໍ່? ໂອ້ຍ ຍັງຢູ່ເຮີ້ຍ. ເອີ ທາງນັ້ນກຳລັງເລີ່ມທາງນັ້ນ. ຍັງບໍ່ກ້າມຊ້ຳ. ຍັງບໍ່ກ້າມ. ເຮີ້ຍ ລາວຕຽມທໍ່ໄວ້ແລ້ວນີ້. ພີ່ນ້ອງ ພໍດີບໍ່ລີມາຕາມສັນຍາ ແຕ່ຕາມຄຸຍກັນໄວ້ກັບນ້ອງບຸນທະວີກັບນ້ອງເພິ່ນ ນ້ອງນ້ອຍເພິ່ນວ່າຕອນແລງຊິເຂົ້າມາໃໝ່ເດີ ວ່າຊັ້ນ ຊິມາເບິ່ງນຳ ມາພັດນ້ອງຊາຍໄປອາດລາດ. ນ້ອງຊາຍໜີ ເມືອລະ ເມືອປະອາດລາດ ເມືອປະຜູ້ສາວອາດລາດວ່າຊັ້ນດອກ. ເອີ ຈັກຊິແມ່ນເມືອຢູ່ນອນຢູ່ໃສ ຈັກແບບໃດຈັ່ງໃດ ມາກັບອາຈານສອງຄົນ ພີ່ນ້ອງເອີຍ. ວ່າລາວເມືອນອນຢູ່ໃສ? ເອີ ລາວເມືອນອນຢູ່ບ້ານພໍ່ຊ່າງບໍ່ ຫຼືວ່າ ຄືໄດ້ຍິນວ່າໄປນາງອີເນາະ. ຮະ? ແຕ່ວ່າເຄື່ອງຢູ່ນີ້ບໍ່? ໂດຍ ເວົ້າວ່າຊິເມືອ ເມືອຫຼິ້ນບ້ານບໍ່? ເມືອນີ້ ໄກເຕີບເດ້ບ້ານກະ ໄກເອີ. ແມ່ນເມືອນີ້ບ້ານນ້ອງອູນ້ອງອີນີ້ບໍ່? ອູອີກໍຊິໄປນອນແບບໃດເນາະ ເສື້ອຜ້າເຂົາຢູ່ພີ້. ເພິ່ນເວົ້າວ່າຊິເມືອຫຼິ້ນບ້ານນີ້. ເອີ ຈະເມືອຫຼິ້ນນານາງກິກໄປຈ້ະ. ແມ່ນ ເພິ່ນຊວນພໍ່ເພິ່ນເມືອ. ເອີ ຕິດໃຈນ້ອງກິກນະ ໃຫ້ເບິ່ງຊົງ. ສົງໄສເມືອຫານ້ອງກິກບໍ່ ຈັກ ນ້ອງນ້ອຍເພິ່ນ. ອັນນາງຫຳ ເພິ່ນນາງຫຳ ເອົາ ເວົ້າໄປທີບແລ້ວຂ້ອຍກໍໄດ້ ພາກິນກັນກິນຕົ້ມໝີ່ ພີ່ນ້ອງເອີຍ ກິນນີ້ກັບນ້ອງ ກັບ ຂ້ອຍເດີ ພີ່ນ້ອງເດີ ກັບອາຈານ. ບໍ່ໄຫວແໜ້ນອຶບໆ ບັດນີ້ເດ້ ຄັນຢາກອອກກຳລັງກາຍກະເດ້ ສວນດິນບໍ່? ເຂົ້ານີ້. ໂອ້ ກິນຫາກະຢາເນຍ ມາສວນດິນນີ້ລະ. ເອົ້າ ມັນຈັ່ງ ມັນແຮງຊິອອກທາງເກົ່າແລ້ວ. ມັນຈັ່ງ ຕ້ອງພັກແດ່ຈັກໜ່ອຍ. ບໍ່ໄດ໋ ແບບເຜົາຜານ ເອົາແບບເຜົາຜານແລ້ວ ເອົາສວນເຂົ້າໃນພີ້ບໍ່? ນີ້ເຮົາຊິຖົມຕົວນີ້ ບໍ່ຊື່ດອກ ແລ້ວແຕ່ ຍັງວ່າຍັງອອກກຳລັງກາຍຫັ້ນນະ. ບໍ່ໄດ້ອອກກຳລັງກາຍ ມື້ອື່ນຈຶ່ງຊວນຊະ. ບໍ່ ແລ້ວແຕ່. ຈັ່ງໃດກໍແກ່ໄມ້ກຸມພາອອກ ແລ້ວກໍສວນດິນເຂົາເລີຍ. ໄມ້ຫຍັງນະ? ໄມ້ກຸມພາ. ໄມ້ກຸມພາ. ແມ່ນ ໄມ້ກຸມພາ ເຂົາເຈົ້າຮ້ອງໄມ້ກຸມພາ. ໄດ້ກຸຫຼາບແລ້ວບໍ່ເຮີ້ຍ? ບໍ່ມີ. ວັນນີ້ຍັງບໍ່ໄດ້ໃຫ້ບໍ່? ບໍ່ມີ ບໍ່ມີ. ວັນວາເລັນທາຍ 14 ກຸມພາຕິເຮີ້ຍ. ຂອງຂວັນຈາກໃຈອ້າຍ ມອບ ຈະເອົາໃຫ້ໃຜ. ບໍ່ເຄີຍຫຼິ້ນນະ ກັບ 14 ກຸມພາ ວັນວາເລັນທາຍ. ວັນວາເລັນທາຍ ມັນເປັນຂອງຕ່າງປະເທດຫວາເນາະ? ບໍ່ ລາວເຮົາກໍເອົານຳ ດຽວນີ້ ລາວເຮົາກໍເອົາບໍ່ ຄູ່ມື້ ເອົາເບິດ ດອກກຸຫຼາບກຸແຫຼບ ຈັກເບິດ ຊິເວົ້າບໍ່ເນາະ? ຂ້ອຍເຊີໄພຣເມຍຂ້ອຍປີນີ້ ຊິເວົ້າບໍ່? ເທົ່າໃດ? ເຂີນນຶກທຶກ. ຄັ້ງແລກບໍ່ຫານີ້? ໂອ້ ຄັ້ງແລກ ສໍ້ແລກ ຍັງຢູ່ນຳເພື່ອນຫັ້ນນະ ມີແຕ່ທ່ຽວດຶງເງິນຫັ້ນແຫຼະໃຊ້. ຂ້ອຍເຄີຍໃຫ້ແຕ່ດອກໄມ້ ຂ້ອຍບໍ່ເຄີຍໃຫ້ເງິນເມຍຂ້ອຍຈັກເທື່ອ. ເອົາ ເຮັດອີ່ຫຼີເຮີ້ຍ ບາດນີ້ເຮີ້ຍ. ເອີ ບໍ່ມີບໍ່ອັນນະ? ເອົາ ຊວນຫັ້ນນະ ເອົາຊວນມາໃຫ້ອ້າຍແດ່ ລອງເບິ່ງນີ້. ເອົ້າ ຫາແນວເຮັດອີ່ຫຼີບາດນີ້. ໂອ້ ຍັງບໍ່ໄດ້ ຍັງບໍ່ໄດ້ຍອມໄດ້ໃຫ້ນາງນ້ອຍເພິ່ນ. ກິນໝີ່ນັ້ນເຂົ້າໄປໂລດ. ຈະເອົາໃຫ້ໃຜ? ໂອ້ ຊ່ອຍກັນເລີຍເຮົາສອງຄົນນະ. ອອກກ່ອນໂທລະສັບຊຸມເຈົ້າ ຄັນຊິເຮັດອີ່ຫຼີລໍກະ. ໂທລະສັບຂ້ອຍ ເຈົ້າບໍ່ເຫັນຮຸ່ງຕິ ເຈົ້າເຍືອງ. ບໍ່ ຂ້ອຍເຍືອງໃຫ້ນີ້. ພີ້ເລີຍພີ້ ກຸນໆເຂົ້າໂລດ ແບບວ່າມັນຢູ່ເທິງພີ້ ແລ້ວຄິດໆໆໄປໂລດນະ ມັນຈັ່ງຄວັນ ຄວັນລຸ່ມກໍຢ່າມັນ. ໂອ້ ໂຕ ພີ້ມາຢູ່ ມາຢູ່ມຸມນີ້ ນາງນ້ອຍໄປຢູ່ມຸມນັ້ນເຈົ້ານະ. ວ່າຢ່າມາຄວັນຊຸມເຈົ້າຫັ້ນນະ. ບໍ່ ມັນຄວັນແຕ່ຢູ່ນີ້. ເອົາ ແລ້ວແຕ່ລອງເບິ່ງເອົາ. ກະດຽມເຈົ້າໄປຢູ່ພຸ້ນນະ ຄວັນເດ້. ຄວັນໄປຫາເຈົ້າພຸ້ນ. ອີ ມັນຊິລົງໄປພຸ້ນ. ບໍ່ ລົມໄປຫາເຈົ້າພຸ້ນລະຈ້າ ລອງເບິ່ງ ລອງເບິ່ງເອົາ. ງ່າຍທີ່ສຸດ. ເອີ ເບິ່ງ ເອົາວາງໂທລະສັບກ່ອນ ເຮັດຊ່ອຍນາງນ້ອຍນະ. ເອົາເລີຍເດ້ບາດ. ໂອ້ ຈື່ບໍ່ເຈົ້າ? ໂອ້ຍ ບໍ່ແລ້ວງ່າຍດອກ. ຊິມຊວນແຕກບໍ່? ຊວນກໍເປັນອັນນີ້ ຊວນບໍ່ໄດ້. ເອົາ ຄືນກໍພາກັນຊວນດິນ. ໂອ້ຍ ເອົາ ຍັງບໍ່ຍອມຢູ່ເຮີ້ຍ. 14 ກຸມພາ. ຊວນມັນຫັກ ມັນລົດລົງຫຍັງກໍບໍ່ໄດ້ນີ້ຮະ. ຮະ ຄັນເບິ່ງບໍ່ ໄອ້ສາມ ຄັນບ່າວນິວເບິ່ງຄລິບນີ້ຢູ່ ຢາກຝາກຫຍັງເຖິງລາວວັນວາເລັນທາຍນີ້? ຢາກດອກກຸຫຼາບ ບ່າວນິວຊື້ດອກກຸຫຼາບໃຫ້ເດີ 14 ກຸມພານີ້ນະ. ເວົ້າຢູ່ບໍ່ແລ້ວບໍ່ເລີກເດ້ ວາເລັນທາຍ ວາເລັນທາຍຢູ່ຫັ້ນເດ້. ອັນໜີບໆກັນ ໜີບກັນ. ໂອ້ ຍັງປູລົງໝ່ອງນີ້ນີ້ ຕອນນີ້ເບິ່ງດູ ຮະ ມັນບໍ່ແຫ້ງ ມັນປູລົງ ມັນກໍເປັນແປ້ວເດີ. ປູ ເຮັດຈ້ະ ເອີ ປູ ເປັນຫຍັງບໍ່ ເປັນຫຍັງ. ໄດ້ບໍ່? ເນາະ ຍັງຊິກໍ່ຢູ່. ບັດກໍ່ຢ້ານມັນອັນນັ້ນເດ້ ວາງບລັອກຍາກເດ້. ນີ້ບໍ່? ປັດອອກບໍ່? ກະໃຫ້ມັນແຫ້ງກ່ອນກໍໄດ້ຊະເຮີ້ຍ ເນາະ ກໍຈະເຮັດມາ ແມ່ນ ລອງເຊີບໆເບິ່ງຊື່ໆ ແມ່ນ ດຽວມັນຜິດແຜນ. ເພິ່ນວ່າພໍ່ຊ່າງວ່າ ໃຜມາເຮັດຫຍັງວະ? ໂອ້ ຕ້ອງໃຫ້ມັນແຫ້ງກ່ອນ. ຕ້ອງຫ້າວດອກ ມື້ອື່ນນີ້ຊິໄດ້ຫ້າວຢູ່ ມື້ອື່ນນະ. ສ່ວນມື້ອື່ນ ມື້ອື່ນ ຄວັນໄປຫາຕົວເອງເດີບັດ. ບໍ່ຍາກດອກມື້ອື່ນນະ ຢ່າງນ້ອຍພໍແລ້ວ ພໍແລ້ວນະ ພໍແລ້ວ ຄວັນ ຄວັນ ເມື່ອຍໄປຫຼາຍເຕີບເຫັນບໍ່? ບັນຍາກາດຢູ່ທົ່ງເດີພີ່ນ້ອງເດີ ຢູ່ທົ່ງນານ້ອງເພິ່ນ. ເຮີ້ຍ ມັນຍັງຄືລອຍເອີຍ. ເງົາ ເງົາເຮົາບໍ່? ຈັ່ງວ່າໂຄກໆຢູ່ບຸນເຍຍນີ້ ມັນເຄີຍມີເດ້ ຕອນເຮັດເຮືອນບຸນທະວີນະ ນັ່ງຢູ່ລອຍມາວ່າງູກັນປ່ອງນະ. ບໍ່ແມ່ນນັ່ງດອກ ກຳລັງພາກັນເອົາເຮັດຫ້ອງນ້ຳບໍ່ຕອນນັ້ນ ລອຍຫຼວນມາ. ອູ້ຍ ຄົນບໍ່ຄົນຢ້ານງູ. ບັນດາສັດທຸກຊະນິດ ສັດຢ້ານຫຍັງທີ່ສຸດ? ເຮົານີ້ຢ້ານງູ. ຄົນອັນດຽວກັນ ຄົນອັນດຽວກັນ ບໍ່ໃຈອັນດຽວກັນນະ. ເລີຍ ໂອ້ຍ ໂອ້ຍເນາະ. ບັນດາອາຫານນີ້ມັກຫຍັງທີ່ສຸດ? ເຮົານີ້ມັກ ຈັກມັກຫຍັງເນາະ. ມັກກິນຫຍັງ? ມັກກິນຂະໜົມ. ມັກກິນຂະໜົມ. ເຊື່ອຢູ່ ປະເພດກັບເຂົ້າຫັ້ນນັ້ນລະ. ກັບເຂົ້າ. ອັນນີ້ມັນເປັນຂອງຫວານເນາະ. ກໍຂະໜົມນີ້ ເຊື່ອຢູ່ວ່ານ້ອງເພິ່ນມັກຂະໜົມ. ປະເພດກັບເຂົ້າ ໃຫ້ຍາມໃດກໍແມ່ນເບິດຍາມນັ້ນ. ປະເພດກັບເຂົ້າຈະມັກພວກແບບວ່າອາຫານ ລາບຊີ້ນ ປີ້ງໄກ່ ປີ້ງປາ ຊີ້ນະ. ຫຍັງອີກລະ? ແກງໜໍ່ໄມ້ ຕຳ ແກງໜໍ່ໄມ້ ຕຳບັກຫຸ່ງ ປະມານນີ້. ໂດຍ ສອງຢ່າງ. ອໍ. ມັກອາຫານລາວໆນະເນາະ. ໂດຍ. ບັນດາຜູ້ຊາຍມັກໃຜທີ່ສຸດ? ມັກໃຜທີ່ສຸດ ກໍມີຢູ່. ເອົ້າ ອ້ອມມາໃຫ້ເວົ້າໄດ້ນີ້. ບັນດາສີຕ່າງໆນີ້ ສີເຫຼືອງ ສີຂຽວ ສີເຫຼືອງ ສີຊົມພູ ສີ ມັກສີຫຍັງທີ່ສຸດ? ມັກ ຖ້າແມ່ນມັກອີ່ຫຼີຫຼໍນີ້ ສີຊົມພູ. ແລ້ວກະສີຟ້າ. ສີຊົມພູກັບສີຟ້າ. ໂດຍ. ຄືບໍ່ຄ່ອຍເຫັນເຈົ້າໃສ່ເສື້ອສີຊົມພູ. ສີຊົມພູ ບໍ່ມີສີຊົມພູ. ອັນນັ້ນແຫຼະວ່າມັກສີຊົມພູ ຄືບໍ່ເຫັນມີ. ກໍບໍ່ມີ ມີສ່ວນຫຼາຍມີແຕ່ສີດຳ ແລ້ວກະສີແດງ ສີຂາວແບບນີ້. ໂອເຄ ແລ້ວລົດຊາດເດ ມັກລົດຊາດແບບໃດ? ເຄັມ ເຄັມນົວໆ ອີ່ຫຍັງປະມານນີ້ແຫຼະ. ເຄັມນົວ ໆ. ຂ້ອຍເປັນມັກປ່ຽວຫວານ ປ່ຽວໆ ຫວານໆ ເຄັມກໍບໍ່ປານໃດ. ປ່ຽວຫວານແລ້ວກໍພໍດີນະ ກໍບໍ່ເຄັມໜ້ອຍໜຶ່ງ. ລົດຊາດບາງຄົນກໍມັກຄືກັນ ບາງຄົນກໍມັກບໍ່ຄືກັນເນາະ. ໂດຍ. ບາງຄົນ ມັນ ສົມມຸດມັນຕ້ອງເປັນ ຮູ້ເລີຍນະນີ້ ຖ້າສົມມຸດວ່າເປັນໃຜຊິມາຢູ່ນຳນ້ອງນ້ອຍ ກໍບໍ່ລີຖາມນີ້ ຖາມໃຫ້ຮູ້ເບິດເລີຍນະວ່າມັກຫຍັງ ມັກຫຍັງ ມັກຫຍັງຫັ້ນນະ. ໂດຍ. ບໍ່ມັກກິນຫຍັງ? ແມ່ນຫຍັງມາໃກ້ແລ້ວ ໂອ້ຍ ບໍ່ໄຫວ ຄືອ້າຍນີ້ປາ ອ້າຍໂຕຫຍັງ ອ້າຍໄດ້ກິນຊິ ອ້າຍກໍຢາກຮາກ ກິນປາບໍ່ໄດ້. ຈັກແມ່ນຫຍັງ ແຕ່ກິນໄດ້ເບິດເຈົ້າແມ່ນບໍ່? ເຮົາບໍ່ມັກໃນອຽນ. ເອີ ແມ່ນ ເຮົາຂີ້ດຽດ. ບໍ່ໄດ້ເລີຍແມ່ນບໍ່? ປາໄຫຼ. ເອີ ມັນຄືງູຄືຫຍັງແມ່ນບໍ່? ໂດຍ. ເຮີ້ຍ ເວົ້າມາມັນຢາກປືນທ້ອງນຳເນາະ ມັນແບບ ບໍ່ກິນອຽນ. ບາງຄົນເພິ່ນອາຫານໂປດເລີຍເດ້ ແຊບເດ້ ແຊບເດ້ ເຂົາເຈົ້າມັກ. ຜັດເຜັດປາໄຫຼ. ໂອ້ຍ ແຊບ. ມັກກໍມັກ ບໍ່ມັກກໍບໍ່ມັກ. ມັກຄົນແບບໃດ? ຫານີ້ ມັກຄົນອວບໆ. ມັກຄົນອວບໆ. ໂດຍ. ຕຸ້ຍຫຼືຈ່ອຍ? ພໍດີອວບ ພໍດີອວບ ແລ້ວກະພໍດີຄົນຂາວໆນະ. ມັກຄົນຂາວ ໆ. ໂດຍ ມັກຄົນຂາວ. ໂດຍ ແມ່ນແຫຼະ. ບໍ່ຕຸ້ຍບໍ່ຈ່ອຍປານໃດ. ໂດຍ. ມັກຄົນສູງຫຼືຄົນຊ່ຳໃດ? ມັກຄົນສູງໜ້ອຍໜຶ່ງ. ສູງກວ່າເຮົາວ່າຊັ້ນ. ສູງກວ່າເຈົ້າຈັກໜ້ອຍໜຶ່ງ. ໂດຍ. ບໍ່ໃຫ້ເຕ້ຍກວ່າ. ໂດຍ. ເອີ ຢ່າວ່າກັນເດີພີ່ນ້ອງເດີ ນີ້ເປັນຄຳຖາມ ໂດຍ ຕ່າງຊວນນ້ອງເພິ່ນຄຸຍນະ. ໂດຍ. ເອີ ມັກໄປນັ້ນ ມັກຄົນຂາວ. ໂດຍ. ແຕ່ເຈົ້າຊິໄດ້ຄົນດຳ. ບໍ່ຮູ້ຄືກັນ. ເພິ່ນວ່າກຽດຫຍັງໄດ້ອັນນັ້ນເນາະ ອາຈານເນາະ. ເອີ ແລ້ວກໍຊິໄດ້ຄົນຈ່ອຍເຈົ້ານະ. ໂດຍ. ເພາະວ່າອະນາຄົດເຈົ້າຊິອ້ວນ ອ້າຍເບິ່ງ. ສ່ວນຫຼາຍຄົນອ້ວນກັບຄົນຈ່ອຍມັນມັກມາໄດ້ນຳກັນ. ໂດຍ. ແຕ່ນ້ອງເພິ່ນນີ້ຊິໄດ້ຄົນສີຜິວສີຄ້ຳໆໜ້ອຍໜຶ່ງນະ. ໂດຍ. ອ້າຍພະຍາກອນອະນາຄົດເຈົ້າແລ້ວເດ້. ເບິ່ງລາຍມືໃຫ້ໄດ້ບໍ່? ໝໍດູເດ້. ເບິ່ງລາຍມືໃຫ້ໄດ້ບໍ່? ບໍ່ໄດ້ລາຍມື ບໍ່ໄດ້ ບໍ່ໄດ້ ແຕ່ວ່າຄາດຄະເນໄວ້ວ່າຕ້ອງເປັນແບບນັ້ນ. ໂດຍ. ຄືນ້ອຍໆ ເບິ່ງເດີ ໜຶ່ງ ສອງ ສາມ ແລ້ວກໍໄດ້ຄົນບໍ່ຄ່ອຍມັກປາກ. ໂດຍ. ແຕ່ເປັນຄົນເວົ້າເກັ່ງແມ່ນບໍ່? ເປັນຄົນເວົ້າ ມັກເວົ້າແຫຼະ. ໂອເຄ ຄົນເວົ້າເກັ່ງກັບບໍ່ເວົ້າເກັ່ງມັນຊິມັກມາຢູ່ນຳກັນ. ໂດຍ. ຊິປະມານນັ້ນໄດ໋. ໂດຍ. ແນວນັ້ນ ສ່ວນຫຼາຍເຫັນສັດສ່ວນຫຼາຍ ແຕ່ຄົນເວົ້າເປັນຕໍ່ ແມ່ເຮົາກັບພໍ່ເຮົານີ້ເດ້ ພໍ່ເຮົາລາວບໍ່ມັກປາກ ແຕ່ແມ່ເຮົານີ້ ຫຍັງລາວກໍ ຕອນໜຶ່ງລາວກໍເວົ້າ ນັ້ນລາວກໍເວົ້າ. ເຫັນມາຫຼາຍ ອາຈານກໍເພິ່ນອາດຊິພໍຮູ້ຕິ ຄົນຢູ່ໃນບ້ານໃນຊ່ອງແຕ່ລະຄົນກະ ຄົນ ແຕ່ວ່າ ຄົນເວົ້າເປັນຢູ່ນຳກັນ ເຈົ້າກັບເມຍຜູ້ໃຜເວົ້າເປັນກວ່າກັນ? ກໍທຳມະດາ ຂ້ອຍກໍເວົ້າທຳມະດາ ຂ້ອຍກໍບໍ່ໄດ້ເວົ້າວ່າ ບໍ່ໄດ້ເວົ້າເປັນປານໃດ ບໍ່ໄດ້ເວົ້າເປັນເດ້. ເອົານີ້ແຫຼະ ຢູ່ຫຼັງກ້ອງນີ້ກໍແລ້ວແຫຼະ. ຂ້ອຍກໍວ່າຂ້ອຍຜູ້ໜຶ່ງເດ້ ບໍ່ຄ່ອຍເວົ້າ ແຕ່ວ່າມັນຊ່ວງຫຼັງໆນີ້ເຮົາມາເຮັດຢູທູບ ເຮົາເຮັດຢູທູບມັນກໍຕ້ອງປາກ ມັນເປັນງານທີ່ຕ້ອງເວົ້າ. ແມ່ນ ໂດຍ ບໍ່ເວົ້າກໍບໍ່ໄດ້ ພີ່ນ້ອງ ແຕ່ວ່າບັດບາງທີປິດກ້ອງ ບັດເບົານີ້ບໍ່ໄດ້ຄ່ອຍເວົ້າເດ້ ຊື່ໆ ບາງທີກໍມີນະ ຢູ່ໃຜຢູ່ລາວ ຄົນບໍ່ໄດ້ຄ່ອຍປາກ ຫຼັກໆ ແລ້ວກໍເປັນຄົນບໍ່ຄ່ອຍປາກປານໃດ ໂດຍ ໃນຕາມຫຼັກ ແຕ່ວ່າເຮົາມາເຮັດຢູທູບ ຢູທູບນະມັນເປັນງານທີ່ຕ້ອງເວົ້າ ຕ້ອງຖາມນະ ໂດຍ ຄືເຮົາຢາກເວົ້ານຳນ້ອງນ້ອຍນີ້ ເຮົາຕ້ອງເຮັດແນວໃດຊິໃຫ້ນ້ອງເພິ່ນເວົ້ານຳນະ ໂດຍ ຕ້ອງຫາຄຳຖາມມາແຫຼະ ຕ້ອງຄຸຍກັນນະ ນັ່ງຢູ່ຊື່ໆນີ້ມັນກໍບໍ່ມີແລ້ວ ມັນກໍຊິໄດ້ນັ່ງຍິ້ມໃສ່ກັນຊື່ໆຫັ້ນນະ ໂດຍ ມັນຊິປະມານນັ້ນ ມັນເປັນງານແບບວ່າ ໂອ້ ສົມມຸດເຮົາຖ່າຍຄລິບຊົ່ວໂມງໜຶ່ງກໍຕ້ອງເວົ້າເບິດຊົ່ວໂມງໜຶ່ງນະ ໂດຍ ອັນນີ້ຄືເລື່ອງຈິງເດ້ພີ່ນ້ອງ ບາງທີຄໍຈົນວ່າຈົນແຫບນະ ແລ້ວມື້ໜຶ່ງເຮົາບໍ່ໄດ້ເວົ້າສະເພາະຄລິບດຽວ ບຶກກະທຶກ ຄືໄປແຈກເຄື່ອງແຈກຂອງ ບໍ່ໄປເບິດມື້ ແລ້ວກໍຕ້ອງເວົ້າຕະຫຼອດນະ ວ່າມັນເປັນງານເວົ້າທີ່ຕ້ອງໃຊ້ລູກຄໍ ໂດຍ ບໍ່ໄດ້ຕ່າງກັບນັກຮ້ອງເລີຍ ແຕ່ວ່າເຮົາຊິເວົ້າໄປເລື້ອຍໆ ເລື້ອຍໆ ເລື້ອຍໆນະ ມັນຕ້ອງເວົ້ານະ ເປັນງານທີ່ຕ້ອງເວົ້າ ຕ້ອງເວົ້າອີ່ຫຼີເນາະ ຄິດໄວ້ວ່າອາຍຸຈັກປີຈັ່ງຊິ ເຮົານີ້ ເອົາຜົວ? ປະມານ 20 ແລ້ວກໍ 21 ປະມານນີ້ແຫຼະ. ຕອນນີ້ປະມານ 15 16 ເນາະ ເຈົ້າວ່າເນາະ. ໂດຍ ມັນອີກ 3-4 ປີ. ຈັກວ່າເວົ້າມື້ນີ້ໄດ້ບໍ່ອື່ນ. ຄັນເຈີຄົນແບບ ຢາກເຈີ ບັງເອີນມັກຊະຜູ້ຊາຍລູກຜູ້ດຽວ ຄົນແບບ ຄືມີຜູ້ບ່າວນະເປັນລູກຊາຍຜູ້ດຽວ ແລ້ວຕ້ອງເມືອລ້ຽງແມ່ຍ່າຊີ້ນະ. ບໍ່ເມືອ ບໍ່ເອົາ. ຕັດສິນໃຈບໍ່ເອົາ. ໂດຍ ຢາກໄດ້ມາຢູ່ເຮືອນພີ້. ໂດຍ ມັນເຈົ້າເວົ້າບໍ່ໄດ້ເດ້ ມັນເຜື່ອຮອດມື້ນະ ເຈົ້າຂະມັງຫຼາຍໆ ອີ່ຫຼີ. ໂດຍ ເອົາເນາະອາຈານ ອີ່ຫຼີ ເອົ້າ ມັກເຂົາແລ້ວຊະ ເຮັດໄດ້ຊະ. ຈັກແຫຼະ ອະນາຄົດຂ້າງໜ້າເນາະ ເຮົາກໍບໍ່ຮູ້ເດ້. ບ່າວນິວກໍບໍ່ແມ່ນລູກຊາຍຜູ້ດຽວຊ້ຳບໍ່ ຄົນນັ້ນກະ ເບິ່ງກ່ອນນະ ຄືລາວມີນ້ອງຊາຍຢູ່ບໍ່ ມີຢູ່ບໍ່ ບໍ່ຢາກຈື່ປານໃດ. ບ່າວນິວນີ້ກະ ຕາມຄາດຄະເນເບິ່ງ ລາວກໍຊິມາຢູ່ນຳເຈົ້າບໍ່ໄດ້ ເບິ່ງນີ້. ໂດຍ ກໍບໍ່ແມ່ນວ່າເວົ້າ ບໍ່ແມ່ນວ່າ ຮູ້ສຶກວ່າແມ່ລາວມີລູກຊາຍຜູ້ດຽວນີ້ແຫຼະ ຕາມຫຼັກການ. ໂດຍ ຫັ້ນນະ ບໍ່ວ່າແຕ່ໃຜ ແມ້ແຕ່ອ້າຍເອງນີ້ ອ້າຍກໍມາຢູ່ ສົມມຸດວ່າໃຫ້ໄປຢູ່ເຮືອນແມ່ເຖົ້ານີ້ ໂອ້ ຄິດໜັກອີ່ຫຼີ ເຖິງແມ່ເຖົ້າຊິດີກໍຕາມເຖາະ ແຕ່ວ່າກໍບໍ່ມີໃຜຢາກເມືອຢູ່ດອກ. ໂດຍ ແຕ່ວ່າມັນກໍ ບາງທີມັນກໍຈຳເປັນເດ້. ໂດຍ ໃຜກໍມັກອິດສະຫຼະທັງນັ້ນແຫຼະ. ໂດຍ ແຕ່ມາຢູ່ພີ້ກະ ເອົາເນາະ ເຈົ້າຕ້ອງລ້ຽງແມ່ເຈົ້າແມ່ນບໍ່? ໂດຍ ເຈົ້າຕ້ອງລ້ຽງແມ່ ເຈົ້າກໍຕ້ອງຢູ່ກັບແມ່ເຖົ້າ. ໂດຍ ສ່ວນຫຼາຍເນາະ ອາດຊິຢູ່ນາພີ້ກໍມີ ຢ່າງໜ້ອຍອາດຊິມາຢູ່ເຮືອນກັບຜົວຊີ້ນະ. ໂດຍ ອັນນີ້ເປັນຄຳຖາມທີ່ຮູ້ສຶກວ່າຍັງບໍ່ທັນເຄີຍຖາມນ້ອງເພິ່ນຈັກເທື່ອເດ້. ໂດຍ ພີ່ນ້ອງ ຊຸມອ້າຍມາແຕ່ລະຄົນ ຈະມີຫຍັງຢາກຖາມແຕ່ບໍ່ກ້າຖາມບໍ່? ມີບໍ່? ບໍ່ມີ ບໍ່ມີບໍ່? ໂດຍ ມີແຕ່ເວົ້າຫຍອກຫຼິ້ນອີ່ຫຍັງນີ້ກໍບໍ່ມີ. ຊິເອົາໄໝ? ຢ່າມັນແຫຼະ ໃຫ້ນ້ອງ ມັນຢາກເຂົ້າກ້ອງເດ້. ຢາກອອກກ້ອງ ເອົາມາຝາກຜູ້ເຈົ້າແລ້ວ. ອັນນັ້ນມີຫຍັງຢາກຖາມແຕ່ບໍ່ກ້າຖາມຫັ້ນນະ? ບໍ່ ມັນມີຫຍັງຄາໃຈນີ້ນະ? ຈັກຊິຖາມຫຍັງ ກໍແມ່ນຖາມຫຍັງກະ ມີແຕ່ເວົ້າຫຍອກເວົ້າຫົວນີ້ແຫຼະ ຄຳເວົ້າ ກໍທຳມະດາເນາະ. ໂດຍ ໂອເຄ ກໍໄດ້ໄປແລ້ວບໍ່ຕະຫຼາດ? ຍັງ ເຫັນຍັງບໍ່ທັນໄດ້ໄປຊ້ຳ. ໂດຍ ໄປໃສກໍຍາກ ນ້ອງເພິ່ນນີ້ ຕະຫຼອດໄປຕະຫຼາດຕະລີກໍລຳບາກລຳບົນ. ຮູ້ແລ້ວເດີພີ່ນ້ອງເດີ ນ້ອງເພິ່ນນີ້ ບໍລິຖາມໃຫ້ຄັກແນ່ເລີຍກີ້ນີ້ ມັກຄົນບໍ່ຕຸ້ຍບໍ່ຈ່ອຍປານໃດ ພໍດີອວບໆ ເພິ່ນວ່າ ລີບວບ ແລ້ວກໍມັກຄົນຂາວ ມັກຄົນສູງກວ່າໜ້ອຍໜຶ່ງ ອາຍຸນີ້ກໍຕ້ອງຫຼາຍກວ່າໜ້ອຍໜຶ່ງບໍ່? ໂດຍ. ເອົາຫົວຄືນແລ້ວບັດນີ້ ສົມມຸດຈັກ 30 ໄດ້ບໍ່? ບໍ່ໄດ້. ຫຼາຍໂພດ. ໂດຍ. ຕ້ອງຊ່ຳໃດຊະ? ກໍປະມານນັ້ນ ຖ້າເຮົາສົມມຸດວ່າເນາະ ເຮົາ 16 17 ນີ້ ເພິ່ນກໍຕ້ອງວ່າ 19. ຢ່າງໜ້ອຍ ຢ່າງຫຼາຍ 20. ໂດຍ ປະມານນີ້. ດຶງກັນບໍ່ຫຼາຍນະ. 30 ນີ້ຖືວ່າເຖົ້າພໍແລ້ວ. ໂດຍ. ປາຍກໍໄດ້ 24 25 ເນາະ ກໍຍັງກຳລັງດີຢູ່. ເອີ ຈ້າ. ແມ່ນໆ. ເຖົ້າບໍ່ ສາມີ 30 ປາຍໄດ້ນີ້ນະ. ໂອ້ຍ ຍັງໜຸ່ມຢູ່ແມ່ນບໍ່ນີ້? ເອົ້າ 30. ເອົາອີ່ຫຼີ. 35 ແລ້ວ. 30 ປາຍແລ້ວໃດ. ຄືອ້າຍນີ້ກໍ 30 ກຳລັງຊິ 30. ອ້າຍຕຽງ 32 ບໍ່? ໂດຍ. ອ້າຍຕຽງ ຜູ້ນ້ອຍສຸດຄືອ້າຍນິວໃນທີມງານ. ໂດຍ. ນ້ອງນິວນະ ອ້າຍກັບບ່າວຍາວນີ້ອາຍຸສ່ຳກັນ ອ້າຍກັບບ່າວຍາວ ອາຍຸໄລ່ເລ່ຍ. ເບິ່ງບ່າວອີ່ຫຍັງ ບ່າວວີ ເຮົາ ອາຍຸລາວວ່າລາວ 20 ປີ. ຈັກແລ້ວ ບໍ່ຈັກຕົວນັ້ນ ເພາະບ່າວວີລາວຫາກັນມາຫວ່າງໜຶ່ງນີ້. ໂດຍ. ກັນມາ ແຕ່ເພິ່ນເປັນໝູ່ກັນກັບບ່າວນິວນະ. ໂດຍ. ລາວມັກບ່າວວີໄປຈັກດອກ. ບໍ່ ຖາມລາວອາຍຸ 20 ປີ ບາງຄົນຄືວ່າປະມານວ່າ 18 19 ນີ້ ປະມານນີ້ແຫຼະ ບາງຄົນ. ສົມມຸດບ່າວນິວເບິ່ງຢູ່ ລາວຊິເວົ້າແນວໃດ? ຄືວ່າລາວນັ່ງເບິ່ງຄລິບບ່າວລີຢູ່ນີ້. ເອົາ ບ່າວວີ ຄຸນສົມບັດໄດ້ເບິ່ງເດີ ບ່າວລີເບິ່ງຄືຊ່ວງຊິເຂົ້າກັບນ້ອງນ້ອຍເວົ້າຢູ່ເດ້ນີ້ ເບິ່ງຊົງນີ້ ໜຶ່ງ ສອງ ສາມ ໜຶ່ງ ສອງ ຢາກອວບໆໜ້ອຍໜຶ່ງຢູ່ໃດ໋ ແລ້ວກໍຂາວ ເທົ່າບີນີ້ ເທົ່ານິວກໍອວບຄືກັນເນາະ ຢາກຊິຕຸ້ຍໆໜ້ອຍໜຶ່ງ ແຕ່ກີ້ຈ່ອຍເດ້ ນ້ອງນິວກະ ຕຸ້ຍແລ້ວຕິ. ແມ່ນ ກໍຍັງແຊວຍັງຫຍອກກັນຕິ ຄືມື້ນີ້. ບໍ່. ເອົ້າ. ກະຫຍອກ ທຳມະດາ. ໂດຍ. ຄືວ່າຈະຫຍອກໄປຫຼາຍຄົນ ເພິ່ນບໍ່ຈັກລາວຢ້ານຕິບັດນີ້. ຫຍອກຫຍັງ ກະຫຍອກຫຼິ້ນຊື່ໆ ບໍ່ໄດ້ເວົ້າຫຍອກເວົ້າຫົວຊື່. ເພາະນ້ອງນ້ອຍນີ້ໄປທາງໃດນະ ເພິ່ນໄດ້ເບິດ. ໂດຍ. ແຊວໃຜກໍໄດ້ເບິດເລີຍນະ ຫາຫ້າມໄປໄດ້ເບິດ ເປັນຄົນທີ່ມັກເວົ້າເດ້ ຄົນມັກເວົ້າມັກຫຍອກ. ໂດຍ. ແຕ່ວ່າໃນໃຈອີ່ຫຼີກໍຈັກຊິແນວໃດແລ້ວ ເຮົາບໍ່ຈັກ ແຕ່ຄົນມັກເວົ້ານ້ອງເພິ່ນນະ. ໂດຍ. ມັກແຊວ ແບບວ່າອັນບໍ່ຂີ້ໂອ່ງເດ້. ແມ່ນແຫຼະ. ໂດຍ. ແມ່ນ ຄົນມັກເວົ້າມັກ ແຕ່ບາງຄົນກໍ ຖ້າເຮົາບໍ່ມັກປາກນະ ເຮົາກໍບໍ່ປາກອີ່ຫຼີເດ້. ມັນເປັນນຳບາງຄົນເດ້. ອັນນີ້ເຮົາເວົ້າອີ່ຫຼີ. ຄວາມໝາຍ ບາງຄົນ ເຈົ້ານະເປັນຄົນເວົ້າຢູ່ ແຕ່ວ່າເຈີຄົນທີ່ແບບຮູ້ສຶກວ່າມັນບໍ່ຢາກເວົ້ານຳກໍບໍ່ເວົ້າແມ່ນບໍ່? ແມ່ນ ຈັກເຮົາແບບໃດ ບາງຄົນ ຄົນນະເຮົາແບບ ເຮົາເບິ່ງແລ້ວມັນບໍ່ເຂົ້າອີ່ຫຍັງ ເຮົາ ບໍ່ເວົ້າ. ບໍ່ເວົ້າ ເວົ້າຢູ່ ແຕ່ວ່າເຮົາແບບຈັກແບບໃດ. ຄືກັນ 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 ບັດກີ້ຢາກຄ້າຍໆກັນຫັ້ນແຫຼະ. ໂດຍ. ອ້າຍນີ້ກໍຄືກັນ ຄັນເຈີຄົນເຂົ້າຄໍນະກໍ ໂອ້ຍ ເວົ້າເບິດມື້ກໍໄດ້. ຄືອັນບ່າວຍາວນີ້ແບບລາວເປັນຄົນເວົ້າອີ່ຫຍັງເຮົາກໍເວົ້າເດ້. ຫຍອກ ຫຍອກລາວ. ຫຍອກ. ກໍຄືຄົນບໍ່ເວົ້ານີ້ກໍນັ່ງຢູ່ ເຮົາກໍ ບໍ່ເວົ້າ. ແມ່ນ. ມັນບໍ່ເຂົ້າແບບຈັກມັນເປັນແບບໃດ. ເວົ້າໃສ່ໃຜເດ້ ອັນທີ່ເວົ້ານີ້ເນາະ. ບໍ່ມີນະ. ຈັກຊິແມ່ນເວົ້າໃສ່ໃຜ ອັນທີ່ວ່າມີແລ້ວຈັກຄົນ ເບິ່ງຊົງໃນທີມນີ້. ມັນກໍບໍ່ວ່າໃຜແຫຼະ ກໍຄືກັນເບິດຫັ້ນແຫຼະ. ໂດຍ. ຄົນບໍ່ເປັນຕາເວົ້ານຳເຮົາກໍບໍ່ເວົ້າ. ໂດຍ. ຄູ່ຄົນຫັ້ນແຫຼະ. ແຕ່ນ້ອງນ້ອຍນີ້ ບ່າວລີເບິ່ງນີ້ຄືຊິໂອເຄ ຄືຊິໄດ້ເບິດຢູ່ ຄືຊິໄດ້ເບິດຢູ່ ການເຮັດຢູ່ເຮັດກິນ ຮູ້ຈັກຄວາມນັ້ນໂນ່ນນີ້ນະ. ຄືຊິຮູ້ຈັກ ຄັນສົມມຸດວ່າມີຄອບມີຄົວໄປກໍຄືຊິໂອເຄຢູ່. ແຕ່ບັດຢາກຮ້າຍນີ້ກໍຄືຊິໂອເຕີບໜຶ່ງຢູ່ ບັດຢາກຮ້າຍນີ້ ເບິ່ງຊົງນີ້ກໍໄດ້. ໂອ້ ຢາກຮ້າຍນີ້ ຈັກມັນເປັນແບບໃດ. ນີ້ເຮົາກໍເວົ້າອີ່ຫຼີນີ້ ຕາມເບິ່ງນີ້ ຕາມເບິ່ງເຈົ້ານີ້ ແບບ ຄັນເຮົາດີນີ້ ເຮົາຍອມຮັບວ່າເຮົາ ໂອ້ຍ ເວົ້າດີແບບ ແນວໃດກໍໄດ້ເບິດ ແນວໃດກໍໄດ້ເບິດ ແຕ່ຍາມເຮົາຢາກຮ້າຍ ໄອ້ເບິ່ງສີໜ້າເຮົາໂລດ ແບບ ໂອ້ ມັນກໍບໍ່ວ່າໃຜໄດ້ຫຼາຍ ກໍຍັງຢາກໃຫ້ ແມ່ນບໍ່ຈາກ? ໂຢ ເຫັນຄືອ້າຍຫົວຢູ່ນີ້ກໍພໍແຮງເດີ ບັດຢາກໃຫ້ກໍໂຕ ກະໂຕກປີ້ນເທົ່າໃດເທື່ອແລ້ວຢູ່ເຮືອນ ພັດລົມກໍແຕກເທົ່າໃດໜ່ວຍແລ້ວຢູ່ເຮືອນເດີ. ແຕ່ຢ່າລະ ບໍ່ ພໍລະ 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 ເວົ້າໄປເລີຍແຮງຍາວ ເວົ້າໄປເລີຍແຮງຊິ ແຮງຍາວຫຼາຍ. ມາອົບອຸ່ນນ້ອງເພິ່ນ ພີ່ນ້ອງ ຕອນແລກວ່າຊິມາຢ້ຽມນ້ອງບຸນທະວີ ວ່າຊິມາອົບອຸ່ນເພິ່ນວ່າເປັນແນວໃດຢູ່ ເວົ້າກັບເພິ່ນວ່າຊິມາຢ້ຽມ ໄດ້ມາແຕ່ພັດເມືອອາດລາດ ເລີຍມານັ່ງຄຸຍນຳນາງນ້ອຍຈັກໜ່ອຍ ແລ້ວຈັ່ງຊິກັບລະ. ຕອນນີ້ກະພໍ່ແມ່ພີ່ນ້ອງກະຮັກແພງນ້ອງນ້ອຍນີ້ຫຼາຍຢູ່ ຫຼາຍ ຖືວ່າຫຼາຍ ບໍ່ຢູ່ ຫຼາຍ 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 ຫຼາຍເຕີບຫັ້ນແຫຼະເນາະ. ຊ່ວງນີ້ນະ ຊ່ວງນີ້ເພິ່ນກຳລັງຕິດຕາມ ໃຫ້ຄວາມສົນໃຈນ້ອງນ້ອຍນີ້ຄ່ອນຂ້າງຫຼາຍ. ແຕ່ວ່າບຸນນ້ອງເພິ່ນຊິຮອດສ່ຳໃດຈັ່ງໃດກໍຈັ່ງວ່າກັນເນາະ. ໂດຍ ອັນນີ້ກໍການຊ່ວຍເຫຼືອກໍຍັງໄດ້ສ່ຳເກົ່າຫັ້ນແຫຼະພີ່ນ້ອງເອີຍ. ຄືວ່ານ້ອງນິວວ່າມີ 500,000 500,000 ບໍ່ ມີຫຍັງ 500,000 ໂດຍ ເພິ່ນເວົ້ານຳອ້າຍເວັນ ງົບ ໂດຍ ອັນເພິ່ນໃຫ້ຊື້ບລັອກເດ້ຢູ່ 500,000. 500,000 ກໍຊິໄດ້ຈັກກ້ອນບາດນີ້ ກ້ອນລະ 4,000 10 ກ້ອນກໍ 40 100 ກ້ອນກໍ 400,000 ປຸ້ຍໄດ້ 100 ປາຍກ້ອນ. ໂດຍ ເຮືອນນີ້ມັນລະດັບພັນປາຍ ຈັ່ງຊິເຮັດເຮືອນໄດ້ ແມ່ນ ລະດັບ 2,000 ໄປຢ່າງຫຼາຍ 2,500 ລະດັບສອງ ແມ່ນລະດັບ 2,000 ກ້ອນພຸ້ນແຫຼະ. ໂດຍ ຈັ່ງຊິເຮັດເຮືອນໄດ້ຫຼັງໜຶ່ງ ພີ່ນ້ອງ 1,000 ກ້ອນມັນກະເທົ່າໃດຊະ 4,000 100 ກ້ອນກະ 400,000 1,000 ກ້ອນກະ 4 ລ້ານ 2,000 ກ້ອນກະ 8 ລ້ານ ປະມານນີ້ ປະມານ 7-8 ລ້ານ ແຕ່ວ່າບໍ່ຮອດດອກ 2,000 ເວົ້າໄລ່ເບິ່ງເຮືອນບຸນທະວີນີ້ກໍເຫຼືອ ເຮືອນ ຄັນວ່າເຮັດເຮືອນນ້ອງເພິ່ນປະມານແປດເກົ້າຕົ້ນນີ້ກໍບໍ່ ແຮງບໍ່ຮອດແຫຼະ. ໂດຍ ແຮງບໍ່ໄດ້ ບໍ່ຮອດພຸ້ນຊ້ຳ. ຟັງໄປຫັ້ນແຫຼະ ຈັ່ງວ່າກັນ ແນວໃດກໍໄດ້. ເປັນເບົາລີຄົນແລກ ຊ່ຳບໍ່ຈັກຊິຖາມນ້ອງອັນນີ້. ແມ່ນ ຖາມເລື່ອງຫຍັງຈິກໆຈອກໆນີ້ເດ້. ໂດຍ ແມ່ນແຫຼະ. ເຈົ້າກໍບອກເຈົ້າກັນເນາະ ເວົ້າເລື່ອງຈິງບໍ່ອັນນີ້? ຈິງອີ່ຫຼີ. ຜູ້ບອກຜູ້ບ່າວຫຍັງກໍຫຼາຍເດ້ ທີ່ເບິ່ງນ້ອງເພິ່ນຢູ່ນີ້ ຜູ້ບ່າວຝັ່ງໄທ ຝັ່ງຫຍັງ ຝັ່ງຢູ່ໃສກໍຫຼາຍຫັ້ນແຫຼະ ຫຼາຍຢູ່ ຜູ້ສາວເດ້. ກໍມີຢູ່ FC ເພິ່ນເມັ້ນມາວ່າມັກຜູ້ບ່າວໄທບໍ່ ອີ່ຫຍັງ. ບໍ່ອຶດແຫຼະ ກໍມີຢູ່. ບໍ່ອຶດ. ໄປຊັ້ນນະ ມີແຕ່ຫວນໆນະ ເຮົາກໍໄດ້ ມັນຊິເດິກ ແມ່ນລະ ເມືອສົ່ງອາຈານນີ້ແຫຼະ ບໍ່ລີກໍໄດ້. 11 ໂມງແລ້ວ ຮອດບ້ານ ກັບມາອີກ ແຟບໆໆ ບໍ່ເປັນຫຍັງ ທາງດີຢູ່ ທາງດີ ແປັບດຽວ ບໍ່ເກີນ 15 ນາທີມາສົ່ງຂ້ອຍ. ກົວໄດ້ເຮີ້ຍ ໂອ້ຍ ສະບາຍໄດ້ຫົນທາງນະ ເຕີບໜຶ່ງຢູ່ໃດ໋ ມັນແປງເບິດແລ້ວບໍ່? ແມ່ນເບິດແລ້ວ ຮອດບ້ານຂ້ອຍກຶກ. ໄວຢູ່ຊະ ແລ່ນສະດວກເລີຍ ແລ່ນໄວຢູ່ຊັ້ນນະ. ແນວໃດກໍຈັ່ງວ່າກັນເດີນ້ອງເດີ ດຽວຊິມາຫາໃໝ່ ແນວໃດກໍໄດ້. ໂດຍ ພັກຜ່ອນຊະພີ່ນ້ອງເອີຍ. ຢູ່ດີມີແຮງ. ໂດຍ ຢູ່ດີມີແຮງ ລ່ຳລວຍ ໄປກ່ອນພີ່ນ້ອງ. ປັນເລກເດີ. ໂດຍ ແລງນີ້ ສະບາຍດີ ສະບາຍດີ ບາຍ ບາຍ. ວັນອາທິດບໍ່ມື້ນີ້? ແມ່ນ ເອົາລະ.